ເທັກນິກການສອນແບບເກມ ແມ່ນການຈັດກິດຈະກຳການຮຽນການສອນທີ່ຊ່ວຍໃຫ້ຜູ້ຮຽນເກີດການຮຽນຮູ້ ຄຽງຄູ່ໄປກັບຄວາມສະໜຸກສະໜານ, ເກີດຄວາມຄິດຮອບຄອບກ່ຽວກັບສິ່ງທີ່ໄດ້ຮຽນ ແລະ ເປັນຂະບວນການພັດທະນາການຄິດຂອງຜູ້ຮຽນໂດຍທີ່ຜູ້ຮຽນບໍ່ຮູ້ຕົວ. ຈຸດປະສົງ, ໂດຍໃຊ້ເທັກນິກການສອນແບບເກມນີ້ ເປັນວິທີຊ່ວຍໃຫ້ຜູ້ຮຽນໄດ້ຮຽນຮູ້ເລື່ອງຕ່າງໆ ຢ່າງສະໜຸກສະໜານ ແລະ ທ້າທາຍຄວາມສາມາດ ໂດຍຜູ້ຮຽນເປັນຜູ້ຫຼິ້ນເກມເອງ. ເທັກນິກການສອນແບບເກມນີ້ມີສາມຂັ້ນຕອນຄື ຂັ້ນຕອນທີໜຶ່ງ ຜູ້ສອນສະເໜີເກມ, ຊີ້ແຈງວິທີຫຼິ້ນ ແລະ ກະຕິກາການຫຼິ້ນ. ຄູແບ່ງກຸ່ມອອກເປັນສອງກຸ່ມ, ກຸ່ມລະຫົກເຖິງເຈັດຄົນ. ຄູສະເໜີເກມ, ເກມຕໍ່ສູ້ ພ້ອມທັງບອກຊື່ ແລະ ສັນຍະລັກພື້ນຖານໃນຟີຊິກສາດ. ສຳລັບກະຕິກາການຫຼິ້ນ, ຄູຈະມີເຈ້ຍຕົວອັກສອນມາໃຫ້ວ່າຈະຕໍ່ສູດຫຍັງ, ແລ້ວໃຫ້ຜູ້ຫຼິ້ນຕໍ່ສູດໃຫ້ຖືກຕ້ອງ. ຂັ້ນຕອນທີສອງ ຜູ້ຮຽນຫຼິ້ນເກມຕາມກະຕິກາ. ຜູ້ສອນສັງເກດພຶດຕິກຳການຫຼິ້ນຂອງຜູ້ຮຽນຢ່າງໃກ້ຊິດ ວ່າຜູ້ຮຽນຫຼິ້ນເກມຕາມກະຕິກາ ຫຼື ບໍ່ຫຼິ້ນເກມຕາມກະຕິກາ. ຜູ້ສອນຈະຄອຍໃຫ້ຄຳແນະນຳ. ຂັ້ນຕອນນີ້ເປັນຂັ້ນຕອນທີ່ຜູ້ຮຽນຕ້ອງຫຼິ້ນເກມຕາມກະຕິກາທີ່ຄູວາງໄວ້. ຂັ້ນຕອນທີສາມ ຜູ້ສອນ ແລະ ຜູ້ຮຽນອະທິບາຍກ່ຽວກັບຜົນການຫຼິ້ນ ແລະ ພຶດຕິກຳການຫຼິ້ນຂອງນັກຮຽນ. ຄູຜູ້ສອນຈະບົດທົດສອບໃຫ້ນັກຮຽນເຮັດແບບທົດສອບ. ຂັ້ນຕອນນີ້ເປັນຂັ້ນຕອນທີ່ຜູ້ສອນທົດສອບຄວາມຮູ້ຂອງຜູ້ຮຽນທີ່ໄດ້ຈາກການຫຼິ້ນເກມ ວ່າໄດ້ຄວາມຮູ້ຫຼາຍ ຫຼື ໜ້ອຍພຽງໃດ. ໃຫ້ຕົວແທນນັກຮຽນແຕ່ລະກຸ່ມອະທິບາຍຜົນວ່າໄດ້ຮັບຄວາມຮູ້ຫຼາຍໜ້ອຍປານໃດ. ຈາກນັ້ນ, ຄູຜູ້ສອນສະຫຼຸບຜົນການຫຼິ້ນເກມ ແລະ ເນື້ອໃນທີ່ໃຊ້ເທັກນິກເກມ.